ສີບໂດຍອະພິສັກ. ຄືເຕະດອກກົນໄກນີ້ ໃນປະເພດດຽວນີ້ ເພິ່ນຈະອະນຸຍາດໃຫ້ຫຼິ້ນໄດ້ແຕ່ສອງຄັ້ງ ຫຼືວ່າສອງຈັງຫວະເທົ່ານັ້ນ. ສະນັ້ນ ຈັງຫວະແລກນັ້ນເປັນຈັງຫວະຮັບ ແລະ ຈັງຫວະທີສອງກໍຕ້ອງສົ່ງຂ້າມໄປແດນຂອງຄູ່ຕໍ່ສູ້. ການເສີບນີ້ກໍສຳຄັນທ່ານຜູ້ຊົມ, ຕ້ອງເລືອກເອົາມຸມ, ຕ້ອງເລືອກເອົາທິດທາງທີ່ວ່າເຮັດໃຫ້ຄູ່ຕໍ່ສູ້ນັ້ນຮັບຍາກ, ເຮົາຈະເປີດໂອກາດໃຫ້ເຮົາໄດ້ຄະແນນ ຫຼືວ່າຖ້າວ່າຮັບໄດ້ກໍໄດ້ແກ້ໄຂມາໃຫ້ເຮົາ, ເຮົາກໍມີໂອກາດໄດ້ບຸກ. ສຳລັບຄະແນນນັ້ນກໍຈະໃຜຮອດ 21 ກ່ອນຈະເປັນຜູ້ຊະນະ, ແຕ່ວ່າຕ້ອງຫ່າງ, ຖ້າວ່າ 20 ເທົ່າກັນນີ້ກໍຕ້ອງຫ່າງກັນ 2 ຄະແນນ ກໍຄື 22 ຕໍ່ 20 ການນັບຄະແນນທົ່ວໆໄປ. ຄືກັບປັນສົ່ງບໍ່ ຫຼືວ່າກະຕໍ້ ຫຼືວ່າປິງປອງກໍຄ້າຍໆກັນການນັບ, ແຕ່ປິງປອງນີ້ຈະນັບ 11 ສ່ວນບັນສົ່ງຈະນັບ 25 ກະຕໍ້ກັບເຕະດອກກົນໄກນີ້ແມ່ນ 21. ມາເບິ່ງວ່າຄະແນນນີ້ ໂອ້ໂຫ ເອົາລະ ຕອນນີ້ສຸດທິສອນເລີ່ມມີຄວາມໝັ້ນໃຈ, ໃບໜ້າໃບຕານີ້ສະແດງເຖິງຄວາມໝັ້ນໃຈວ່າ ເພາະວ່າຜົນງານໃນອາຊຽນອິນດໍເກມຢູ່ທີ່ປະເທດຫວຽດນາມ ກໍຖືວ່າດີສຳລັບສຸດທິສອນ. ໃນຮອບຮອງຊະນະເລີດນັ້ນ ເອົາຊະນະນັກກິລາເຈົ້າພາບຫວຽດນາມມາ. ເຈົ້າ. ສ່ວນວ່າໄປຊິງນັ້ນໄປເສຍໄດ້ພຽງຫຼຽນເງິນ. ກໍເຄີຍໄປສຳພາດບອກວ່າ ມີຄວາມໝັ້ນໃຈສູງໃນການແຂ່ງຂັນຊີເກມທີ 25 ນີ້ ຈະພະຍາຍາມ ເພິ່ນບອກວ່າຈະພະຍາຍາມຍາດຫຼຽນຄຳມາໃຫ້ປະຊາຊົນລາວໃຫ້ໄດ້. ຕ້ອງເບິ່ງມາເຊຍນຳກັນວ່າ ໃຫ້ນັກກິລາລາວເຮົາ ກໍຄືສຸດທິສອນນີ້ເຮັດໃຫ້ໄດ້ ດັ່ງທີ່ລາວບອກໄວ້ວ່າ ເຂົາຈະຍາດຫຼຽນຄຳມາໃຫ້ປະເທດລາວເຮົາໃຫ້ໄດ້. ກໍຕ້ອງມາຊົມມາເຊຍຊ່ອຍກັນ. ຄືໃນສ່ວນຂອງກິລາເຕະດອກຂົນໄກ່ເອງ ຢູ່ທີ່ລາວເຮົາກໍຖືວ່າຍັງເປັນກິລາທີ່ຍັງບໍ່ເປັນທີ່ຮູ້ຈັກໃນວົງກວ້າງພໍສ່ຳໃດ, ເຊິ່ງວ່າບາງເທື່ອນີ້ຊວນໄປເບິ່ງກິລາເຕະດອກຂົນໄກ່ນີ້ ບາງຄົນຍັງຫົວຂວັນຢູ່ ບອກວ່າຕີດອກບໍ ຫຼືວ່າເຕະຕໍ້ ກໍເວົ້າດີໆ ປະມານນີ້. ທີ່ຈິງຫຼາຍໆຄົນກໍຍັງບໍ່ຮູ້ວ່າມີກິລາປະເພດນີ້. ດອກປີກໄກ່ນີ້ກໍຈະມີສະເພາະ ເຈົ້າ ເຕະດອກຂົນໄກ່ກໍຈະມີສະເພາະຂອງດອກເລີຍ ເປັນມາດຕະຖານຂອງສາກົນເລີຍ. ປັດຈຸບັນນີ້ຫຼາຍປະເທດ ຫຼືວ່າໃນອາຊີຕາເວັນອອກສຽງໃຕ້ເຮົາ ຫຼືວ່າລວມເຖິງອາຊີ ລວມເຖິງຢູໂຣບອີກ ກໍຍັງຍອມຮັບວ່າກິລາປະເພດນີ້ມີສີສັນ ແລະ ສາມາດນຳເຂົ້າໃນການແຂ່ງຂັນລະດັບສາກົນໄດ້. ມາເບິ່ງກັນ ມາລຸ້ນນຳກັນວ່າຫຼຽນຄຳຂອງສະຫະພັນເຕະດອກຂົນໄກ່ຫຼຽນທຳອິດນີ້ ຈະບັງເກີດຂຶ້ນເລີຍຫຼືບໍ່? ເຖິງວ່າກິລາປະເພດນີ້ຄົນລາວເຮົາຈະບໍ່ຄ່ອຍຮູ້ປານໃດ, ເຊື່ອແນ່ວ່າໃນຊີເກມຄັ້ງທີ 25 ນີ້ ຄົນລາວເຮົາຈະຮູ້ຈັກກິລາປະເພດນີ້ຫຼາຍຂຶ້ນ ແລ້ວກໍຈະຫັນມາຫຼິ້ນກິລາປະເພດນີ້. ທີ່ສຳຄັນທ່ານຜູ້ຊົມຈະສັງເກດເຫັນວ່າຫຼິ້ນກິລາປະເພດນີ້ເນາະ ນອກຈາກຈະໄດ້ເຫື່ອແລ້ວ ການລົງທຶນໃນການເລີ່ມຕົ້ນຫຼິ້ນນີ້ກໍຖືວ່າບໍ່ແພງ. ບໍ່ແພງ ເປັນກິລາທີ່ໃຊ້ລາຍຈ່າຍບໍ່ແພງ. ດອກໜຶ່ງກໍປະມານ 5000 ກີບ ດອກມາດຕະຖານ. ສະໜາມເຮົາກໍໃຊ້ສະໜາມກະຕໍ້ໄດ້ສະບາຍເລີຍ, ຕາໜ່າງກໍຄືກັນ, ເດີ່ນກໍຄືກັນ, ຕ່າງແຕ່ດອກຂົນໄກ່ຄ່ອນຂ້າງຈະຍາກໜ້ອຍໜຶ່ງ, ເປັນດອກທີ່ນ້ອຍ, ມີເກີບສະເພາະຂອງມັນເອງ. ການເສີບຂອງທາງສຸດທິສອນນີ້ດີເດ້ທ່ານຜູ້ຊົມ, ເລືອກເອົາມຸມທີ່ວ່ານັກກິລາຈາກປະເທດໄທນັ້ນຮັບຍາກ, ການເສີບ ການຕັດ ຖືວ່າເປັນຄວາມສາມາດສະເພາະໂຕຂອງສຸດທິສອນ. ກອງເຊຍເສື້ອສີເຫຼືອງໆແບບນີ້ ຄົງບໍ່ຕ້ອງບອກວ່າມາຈາກພາກສ່ວນໃດ ເພາະວ່າປັດຈຸບັນນີ້ຖ້າວ່າກິລາປະເພດໃດມີຄວາມຫວັງນັ້ນ ພວກເຮົາກໍຈະມີກອງເຊຍພວກນີ້ໄປຕະຫຼອດ. ເບິ່ງໃນຈໍພາບນີ້ ທ່ານປະທານສະຫະພັນ ທ່ານສາດສະດາຈານ ດຣ. ບໍ່ວຽງຄຳ ວົງດາລາ ນັ້ນ ບໍ່ນັ່ງຢູ່ບລັອກ VIP ແລ້ວ ມາຢືນໃຫ້ກຳລັງໃຈ ແລ້ວກໍມາ ມາຊ່ວຍແກ້ເກມ ຊ່ວຍແກ້ເກມ ຊ່ວຍຄູ່ຝຶກອີກ. ຄູ່ຝຶກນີ້ເປັນຄູ່ຝຶກຈາກຫວຽດນາມ ບໍ່ແມ່ນຜູ້ຊາຍນະ ຜູ້ຊົມ ເປັນຜູ້ຍິງ. ແຕ່ກ່ອນມາລາວກໍບໍ່ຮູ້ພາສາລາວ ແຕ່ມາຢູ່ເຖິງ 2 ເດືອນ 3 ເດືອນ ໂອ້ ເວົ້າລາວນີ້ປານຄົນລາວເລີຍ ຖືວ່າເກັ່ງອີ່ຫຼີ. ປັບໂຕໄດ້ໄວ. ດຽວນີ້ແກ້ເກມບໍ່ຕ້ອງໃຊ້ນາຍແປພາສາ. ເຈົ້າ ເວົ້າພາສາລາວໃຫ້ເລີຍ. ຖ້າວ່າຢູ່ໃນບັນຍາກາດ ຢູ່ໃນສະຖານະການແບບນີ້ນັ້ນ ກໍຄົງບໍ່ມີໃຜທີ່ຈະສາມາດນັ່ງລຸ້ນຢູ່ທາງເທິງໄດ້ ໂດຍສະເພາະແມ່ນ ໂອ້ ຄັນໄດ້ຍິງມາເບິ່ງຄະແນນແລ້ວ 15 ຕໍ່ 14 ແບບນີ້ ຄືເຊັດທຳອິດນັ້ນເຮົາຊະນະມາແລ້ວ 21 ຕໍ່ 18. ແມ່ນແລ້ວ ເນາະ. ໃນເຊັດທີສອງນີ້ ພວກເຮົານຳຢູ່ 15 ຕໍ່ 14. ໂອ້ຍ ໄປອີກແລ້ວ ຄະແນນຂຶ້ນໄປ ໂອກາດໃກ້ເຂົ້າມາແລ້ວ ສຸດທິສອນ ທອນມະນີວົງ. ຕ້ອງການເຊັດນີ້ ໄດ້ເຊັດນີ້ກໍຈະໄດ້ຫຼຽນຄຳໄປຄອງເລີຍສຳລັບສຸດທິສອນ. ຈັ່ງວ່ານີ້ກຳມະການບອກວ່າອອກຫຼືວ່າລົງ ເຮົາຍັງບໍ່ເຫັນຊັດເຈນ. ໂອ້ ເປັນລູກອອກ. ຄະແນນນັ້ນສູສີກັນອີ່ຫຼີ ຕ້ອງມາສົ່ງໃຈເຊຍໃຫ້ສຸດທິສອນທ່ານຜູ້ຊົມ. ເພາະວ່າໃນນັດທຳອິດນັ້ນເນາະ ສຳລັບການແຂ່ງຂັນ ເພາະວ່າມີສາມປະເທດທີ່ເຂົ້າຮ່ວມເນາະ ເຊິ່ງວ່ານັດທຳອິດນັ້ນກໍເອົາຊະນະກຳປູເຈຍມາໄດ້ 2 ຕໍ່ 0 ສຳລັບສຸດທິສອນ. ສະນັ້ນສາມປະເທດນີ້ຂໍຕ້ອງການຊະນະນັດນີ້ກໍຫຼຽນຄຳທັນທີ. ກຳປູເຈຍນັ້ນໄດ້ຫຼຽນທອງລໍຖ້າແລ້ວ. ໂອ້ ເສີບດີ. ການຮັບຂອງໄທນັ້ນ ຫຼືວ່າຮັບຜິດພາດໄປເອງ ແຕ່ວ່າຈິງໆແລ້ວຕ້ອງຊົມການເສີບຂອງສຸດທິສອນ ເສີບຢອດໜ້າເນັດລົງໄປໄດ້ດີ ຫຼືວ່າໜ້າຕາໜ່າງນັ້ນ. ປະທານສະຫະພັນຕ້ອງການທີ່ຈະແລ່ນອອກເດີ່ນແລ້ວນະ. ຄະແນນ 18 ຕໍ່ 15 ທ່ານຜູ້ຊົມ. ຢຽບລູກນີ້ລົງໄປອີກເປັນ 19 ທ່ານຜູ້ຊົມ. ໂອ້ ຂໍ 2 ຄະແນນເພື່ອຫຼຽນຄຳ. ເບິ່ງສາຍຕາຂອງສຸດທິສອນນີ້ ສະແດງເຖິງຄວາມໝັ້ນໃຈ. ຄືກອງເຊຍເອງນີ້ກໍເຮັດໃຫ້ກັບຄູ່ຕໍ່ສູ້ນັ້ນຂາສັ່ນໄດ້ເຊັ່ນດຽວກັນ ແຮງຮ້ອງ ແຮງໂຫ່ ແຮງເຊຍໃສ່ຈັ່ງຊີ້. ເຮັດໃຫ້ກຳລັງໃຈນີ້ເກີນຮ້ອຍເລີຍ. ກອງເຊຍເຕັມສະໜາມໃຫ້ກຳລັງໃຈ ລາວສູ້ໆ ລາວສູ້ໆ ສຸດທິສອນນີ້ ໂອ້. ແລະທີ່ສຳຄັນນັກກິລາໄທນີ້ຮູ້ ແລ້ວກໍຟັງພາສາລາວອອກ. ເຈົ້າ ສະນັ້ນເຊຍຫຍັງໄປນີ້ເຂົ້າໃຈໝົດເລີຍ. ໃນໄທຍັງຮັບໄດ້ ຢຽບລົງມາ ໂອ້ຍ ເກືອບຮັບໄດ້. ຖືວ່ານຳມາເປັນ 16 ຕໍ່ 19. ລາວຕ້ອງການ ສຸດທິສອນຕ້ອງການອີກ 2 ຄະແນນທ່ານຜູ້ຊົມ ກໍຈະໄດ້ຫຼຽນຄຳໄປ. 2 ຄະແນນເພື່ອຫຼຽນຄຳ. ຕອນນີ້ທຸກຢ່າງຖືວ່າເຂົ້າຂ້າງເຮົາແລ້ວ ເພາະວ່າທັງໂອກາດ ທັງຄະແນນ ທັງບັນຍາກາດ ແລະກະສີໄມ້ລາຍມື. ໂອ້ຍ ກ່ຽວເພື່ອຫຼຽນຄຳປະຫວັດສາດ ຫຼຽນຄຳທຳອິດຂອງວົງການເຕະດອກຂົນໄກ່. ຢ່າລືມວ່າມື້ນີ້ເປັນມື້ດີ ຄືວັນເກີດຂອງທ່ານໄກສອນ ພົມວິຫານ ແລະກະເປັນລູກຫຼານຂອງພີ່ນ້ອງທາງແຂວງສະຫວັນນະເຂດອີກ. ໂອ້ ແມ່ນແລ້ວ. ໂອ້ ມາເບິ່ງວ່າຈະເຮັດໄດ້ຫຼືບໍ່ສຳລັບສຸດທິສອນ. ຂໍພຽງຄະແນນດຽວ. ຕອນນີ້ທັງພໍ່ສົມພອນ ແລະແມ່ແກ້ວ ໂອ້ ລົງໄປທ່ານຜູ້ຊົມ ຊະນະໄປແລ້ວ. ໂອ້ ເຖິງຂັ້ນນອນລົງແລ້ວ. ໂອ້ ໂອ້ ບໍ່ຕ້ອງເຮັດຫຍັງຫຼາຍເລີຍ ຈັບຍໍຍົກ. ຜູ້ບັນຍາຍເອງກໍຂົນໜາວລຸກຄືກັນ. ໂອ້ ເຫັນພາບບັນຍາກາດແບບນີ້ແລ້ວ ໂອ້ ເບິ່ງທ່ານປະທານສະຫະພັນກໍເກັບອາການບໍ່ຢູ່. ໂອ້ຍ ສຸດທິສອນ ທອນມະນີວົງ ຊື່ນີ້ກາຍເປັນ ຮີໂຣອີກຄົນໜຶ່ງຂອງວົງການກິລາລາວ ຂອງລາວເຮົາແລ້ວຕອນນີ້. ໂອ້ ເປັນການສ້າງປະຫວັດສາດໜ້າໃໝ່ສຳລັບຊີເກມທີ 25 ອີກແລ້ວ ໄດ້ຫຼຽນຄຳຈາກເຕະດອກຂົນໄກ່ປະເພດຊາຍດ່ຽວ. ກ່ອນໜ້ານີ້ແມ່ນໄດ້ຫຼຽນຄຳປະເພດຊາຍຄູ່ມາແລ້ວສຳລັບ ມື້ດຽວກັນນີ້ ສຸດທິສອນ ເຈົ້າ. ໃນຕອນພາກເຊົ້າເນາະ ກໍຖືວ່າໄດ້ຫຼຽນຄຳ ສອງຫຼຽນຄຳແລ້ວ. ເຈົ້າ ໂອ້ ຫຼາຍໆສະຫະພັນນີ້ຖືວ່າສ້າງຜົນງານໄດ້ດີ. ເຈົ້າ ເຈົ້າ ໄດ້ຫຼຽນມາຫຼາຍຫຼຽນຄຳ ແລະເຕະດອກຂົນໄກ່ກໍເຊັ່ນດຽວກັນ ໄດ້ມາອີກແລ້ວສອງຫຼຽນຄຳທ່ານຜູ້ຊົມ. ເຊິ່ງວ່າທາງສະຫະພັນເຕະດອກຂົນໄກ່ແຫ່ງຊາດນັ້ນໄດ້ຕັ້ງເປົ້າໝາຍໄວ້ສອງຫຼຽນຄຳ. ເຈົ້າ ຕອນນີ້ພຽງແຕ່ຊິງມື້ດຽວນີ້ກໍບັນລຸແລ້ວ. ມື້ນີ້ຖືວ່າມີຊິງສອງຫຼຽນຄຳ ກໍໄດ້ສອງຫຼຽນຄຳເຕະດອກຂົນໄກ່ ສຳລັບປະເພດຊາຍ. ເຈົ້າ ເນາະ ເຊິ່ງວ່າພິທີມອບຫຼຽນກໍໄດ້ຈັດຂຶ້ນໃນມື້ນີ້ເລີຍ ສຳລັບການແຂ່ງຂັນເຕະດອກຂົນໄກ່. ສະນັ້ນມື້ອື່ນຍັງຄົງມີການແຂ່ງຂັນສຳລັບເຕະດອກຂົນໄກ່. ທ່ານໃດທີ່ວ່າຈະໄປຊົມໄປເຊຍ ຢ່າລືມແລ້ວກັນເນາະ ຢູ່ທີ່ສະໜາມກິລາໃນຮົ່ມບຶງຂະຫຍອງ. ເຊິ່ງວ່າ ການແຂ່ງຂັນນັ້ນກໍຍັງມີໃຫ້ໄດ້ລຸ້ນ. ເຈົ້າ ມື້ອື່ນນີ້ກໍມີການແຂ່ງຂັນຄືກັນ ສຳລັບເຕະດອກຂົນໄກ່ນີ້.